ຍອມ ເພາະວ່າຜູ້ຂ້າກໍຄືບ່າວອານົງເວົ້າມື້ເຊົ້ານີ້ແຫຼະ ວ່າເປັນຄົນບໍ່ສູ້ຄົນ ເວົ້າງ່າຍ. ໂດຍ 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 ໂດຍ. ເວົ້າເລື່ອງຖ້ອຍເລື່ອງຄວາມ ຜູ້ຂ້າຍອມໂລດ. ຍອມເນາະ ໂດຍ. ເພາະວ່າແຄ່ນີ້ເຮົາກໍບາບມາພໍແລ້ວນະ. ໂອ້ ຄິດວ່າເຮົາບາບມາພໍແລ້ວນະ. ໂດຍ ໂດຍ ໂດຍ. ຕໍ່ໄປກໍຈະທຳແຕ່ຄວາມດີ ເຖິງວ່າເຮົາບໍ່ໄດ້ທຳ ລົງມືທຳ ກໍເຮົາເອົາຈິດໃຈທຳ ກໍຖືວ່າເຮົາກໍໄດ້ທຳກຸສົນແລ້ວນະ. ໂດຍ ໂດຍ ໂດຍ. ຂ້າຄິດຄືຊີ້ນະ. ໂດຍ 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 ໂດຍ. ທີ່ ແລ້ວກໍຜູ້ໃຫຍ່ທຸກທ່ານເນາະ. ໂດຍ ໂດຍ ໂດຍ. ອັນນີ້ບໍ່ແມ່ນຄວາມຮຽກຮ້ອງຈາກຜູ້ຂ້າເດີ ອັນນີ້ ໂດຍ ຄືວ່າຜູ້ໃຫຍ່ຖາມມາວ່າ ສົມມຸດຫັ້ນນະ ສົມມຸດວ່າ ຜູ້ໃຫຍ່ຖາມມາວ່າ ເຈົ້າບໍ່ເອົາບໍ່ວ່າຊັ້ນ. ໂດຍ. ເຈົ້າບໍ່ເອົາບໍ່ວ່າຊັ້ນ ຄັນບໍ່ເອົາແລ້ວກໍຂ້ອຍເອົາຄືນແລ້ວວ່າຊັ້ນ ກໍແລ້ວແຕ່ ແລ້ວແຕ່ເພິ່ນ. ແລ້ວແຕ່ເພິ່ນ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນທຸກຢ່າງນະ. ໂດຍ ໂດຍ ໂດຍ. ເພິ່ນເຫັນດີເຫັນງາມຫຍັງໃດກໍແລ້ວແຕ່ເພິ່ນ. ໂດຍ ກໍເສຍດາຍຢູ່ດອກຕາມເບິ່ງ ແຕ່ວ່າມັນ ເສຍດາຍ. ເຮັດຈັ່ງໃດໄດ້ເນາະ ບຸນເຮົາບໍ່ມີວ່າຊັ້ນເຖາະ. ບຸນເຮົາບໍ່ມີ. ບຸນເຮົາບໍ່ມີ ຍ້ອນ ຄັນຊິເວົ້າງ່າຍໆ ບຸນມີແຕ່ກຳບັງ ກໍບໍ່ເປັນຫຍັງເນາະອ້າຍເນາະ. ໂດຍ. ຢູ່ ໂອ້ ປົກກະຕິບ່າວລີເພິ່ນຈະເອົາມາໃຫ້. ໂດຍ. ຊຸດໜຶ່ງກິນໄດ້ເທົ່າໃດ? ມັນເປັນຂວດ ຂວດໜຶ່ງ 100 ເມັດ. ໂອ້. ເມັດໜຶ່ງກິນສາມເທື່ອ. ເມັດໜຶ່ງກິນສາມເທື່ອ. ໂດຍ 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 ໂດຍ. ລຸງອາບ ທີ່ເພິ່ນແບບຖືວ່າຕ້ອງການຄວາມຊ່ວຍເຫຼືອ ກໍວ່າແມ່ນ ເພິ່ນຊ່ອຍຕົວເອງບໍ່ໄດ້ວ່າຊັ້ນເຖາະ ແມ່ພີ່ນ້ອງເນາະ. ແບບຮ່າງກາຍເພິ່ນນີ້ຜຸດຜ່ອງໃສ ຄືກັບຄົນມີສິນ ຄືກັບສິນຈັບນີ້ ແມ່ພີ່ນ້ອງ. ໂອເຄ ພໍ່ແມ່ພີ່ນ້ອງ ສະຫວັດດີຕອນແລງ ຕອນເຢັນ ຕອນຄ່ຳໆເນາະ. ມື້ນີ້ມາຫາລຸງອາດອີກຄືເກົ່າຄືເດີມ ເພີ່ມເຕີມ ມານັ່ງຄຸຍກັນເລື່ອງລາວທີ່ຜ່ານມາ ພໍ່ແມ່ພີ່ນ້ອງ. ໂອ້ຍ ຫັນໜ້າມາພີ້ໄດ້ບໍ່? ໂດຍ ສະບາຍດີ ສະບາຍດີ. ບໍ່ມີຫຍັງຝາກຕອນແລງອ້າຍ. ໂດຍ ໂດຍ. ໄດ້ຫຼາຍເດີ. ນ້ຳນົມ ພໍບຳລຸງ ນ້ຳນົມກັບໃຫ້ລູກໃຫ້ຫຼານກໍໄດ້ ຖ້າບໍ່ກິນຫຍັງກໍ. ຂ້າຊິນັ່ງໄປທາງນີ້ເດີ. ໂອເຄ ໂອເຄ. ນັ່ງໄດ້ບໍ່? ນັ່ງໄດ້ບໍ່? ຍາມນັ່ງນີ້ມັນ ໂອ້ຍ ນັ່ງບໍ່ໄດ້. ຈະນັ່ງພີ້ຊັ້ນ ຂ້ອຍຊິຫັນໜ້າມາຫາເຈົ້າ. ອັນຕະລາຍເນາະ. ຈະເປັນຈັ່ງຊີ້ໃຫ້ເພິ່ນເນາະ ແບບໝູນຂວາໝູນຊ້າຍນີ້ ອ້າຍເພິ່ນກໍລຳບາກ. ມັນບໍ່ຄ່ອງເດ້. ມັນບໍ່ຄ່ອງ ແບບມັນບໍ່ ປະສາດມັນເສຍ ຄືເພິ່ນວ່າ. ໂດຍ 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 ໂດຍ. ໂອເຄ ອັນນີ້ກໍໄດ້ຢູ່ ໂອເຄ. ເອົ້າ ພໍດີບ່າວນົງກໍເຫັນໃນຄອມເມັນຫຼາຍ ໃຫ້ກຳລັງໃຈລຸງອາດ ພໍ່ແມ່ພີ່ນ້ອງ. ໂດຍ. ບ່າວນົງກໍດີອົກດີໃຈທີ່ພໍ່ແມ່ປ້າລຸງຍັງຈື່ອ້າຍເພິ່ນ. ບ່າວນົງກໍຖືວ່າອ້າຍຊະ ອາຍຸເພິ່ນກໍບໍ່ໄດ້ຫຼາຍ ພໍ່ແມ່ພີ່ນ້ອງ. ຍັງ ຄັນເພິ່ນບໍ່ເປັນແບບນີ້ ເພິ່ນຍັງເປັນໄວລຸ້ນ ຍັງເປັນລຸ້ນແບບແຂງແຮງ. ຍັງທຳມາຫາກິນໄດ້ຫຼາຍປີ. ແມ່ນ. ວ່າບໍ່ເປັນແບບນີ້. ໂດຍ ໂດຍ ໂດຍ. ເປັນແບບນີ້ ຄັນຫາກວ່າມີພີ່ນ້ອງເພິ່ນວ່າໃຫ້ໄປເຮັດງານນີ້ ກໍແນວທີ່ເຮັດໄດ້ນີ້ ຍັງຊິໄປເຮັດໄດ້. ໂອ້. ບໍ່ໄດ້ຖອຍເດ້. ໂດຍ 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 ໂດຍ. ຄິດວ່າຊິເຮັດງານອີ່ຫຍັງໄດ້ ຄິດວ່າການເຮັດແບບນີ້ໄດ້? ຄັນວ່າເປັນຍາມມັນຍັງຊິໄດ້ຢູ່. ໂອ້. ເປັນຍາມເຝົ້າຫັ້ນເຝົ້ານີ້ ເຝົ້າບ້ານເຝົ້າໜ້າບ້ານ ກໍຍັງພໍໄດ້. ແຖວສະຫວັນວຽງຈັນນີ້ ເຂົາພໍຊິມີແບບນີ້ເນາະ ງານແບບນີ້ ແຕ່ບໍ່ຮູ້ວ່າເພິ່ນຊິຮັບບໍ່. ແຕ່ເພິ່ນກໍບໍ່ຢາກເອົາແລ້ວ ເພາະເຮົາບໍ່ສົມບູນເນາະ. ໂດຍ ໂດຍ ເຂົ້າໃຈ ເຂົ້າໃຈ. ເວົ້າພື້ນວ່າຄັນຖ້າວ່າມີໂອກາດ ຖ້າເພິ່ນໃຫ້ໂອກາດເນາະ. ໂດຍ. ຍັງຊິໄປຢູ່ໃດ໋ ບໍ່ໄດ້ຖອຍ. ເດີນ ເບິ່ງນີ້ແບບຄົນສູ້ຊີວິດ. ແຕ່ວ່າຄັນຊິໄປແບກໄມ້ໄງຄ້ອນນີ້ກໍຊິບໍ່ໄຫວຫັ້ນນະ. ໂດຍ. ຫຼາຍຄົນກໍໃຫ້ກຳລັງໃຈບ່າວນົງ ບ່າວບາງ ແລ້ວກໍລຸງອາດ ທຸກຄົນຈື່ໄດ້ເບິດ ໄປເບິດເນາະ. ທຸກຄອມເມັນຈື່ໄດ້ເບິດ ເພິ່ນວ່າ. ກະບາງຄົນກໍວ່າ ໂອ້ຍ ເອົາເລື່ອງເກົ່າມາເລົ່າໃຫ້ຜິດກັນ ເພິ່ນວ່າ. ກະມັນບໍ່ໄດ້ເຖິງຂັ້ນໃຫ້ຜິດກັນ. ເກົ່າເນາະ ນົງເນາະ. ໂດຍ ກໍບໍ່ໄດ້ເວົ້າເຖິງເລື່ອງເກົ່າ ແຄ່ບ່າວນົງກໍມີຄົນຮຽກຮ້ອງໃຫ້ມາຖ່າຍ ອາດເພິ່ນຈະ ກໍຄົນຍາດຕິພີ່ນ້ອງຢູ່ໃນບ້ານເພິ່ນນີ້ແຫຼະ ເພິ່ນວ່າ ກໍຍ້ອນເພິ່ນຈັ່ງໃດແຫຼະ ມັນລຳບາກນັ້ນແຫຼະ. ຖາມວ່າລຳບາກບໍ່ ແຮງບໍ່ ກະບໍ່ເຖິງຂັ້ນນັ້ນ ແຕ່ວ່າຈັ່ງໃດແຫຼະ ສິ່ງທີ່ເພິ່ນຄວນໄດ້ຮັບ ຄວນໄດ້ ໄດ້ຫັ້ນນະ ແຕ່ວ່າມັນບໍ່ໄດ້ ມັນກະ ມັນບໍ່ຄວນທີ່ຈະເປັນກັບອ້າຍເພິ່ນ ແມ່ນເພິ່ນເນາະ. ພໍດີແມ່ເພິ່ນກໍຢາກ ເອົ້າ ໃຫ້ມາຖ່າຍລຸງເພິ່ນແດ່ ເພິ່ນ ອ້າຍເພິ່ນແດ່ ບາງເທື່ອຜູ້ຫຼັກຜູ້ໃຫຍ່ເພິ່ນອີ່ຕົນສົງສານ ຄິດໃໝ່ເຮັດໃໝ່ ສິ່ງທີ່ເພິ່ນໄດ້ປຸກໄດ້ສ້າງໄປແລ້ວ ຊິເຮັດຈັ່ງໃດກໍໄດ້ຫັ້ນນະ. ແຕ່ບ່າວນົງກໍຄິດວ່າ ໂອ້ ເຮົາບໍ່ເວົ້າເຖິງເລື່ອງເກົ່າໄດ້ບໍ່ ເນາະ. ໂດຍ ບໍ່ເວົ້າເຖິງເລື່ອງເກົ່າ. ຄັນເວົ້າເຖິງເລື່ອງເກົ່າ ຜູ້ຂ້າກໍບໍ່ມີຄຳຕອບໃຫ້ໄດ້. ບໍ່ມີຄຳຕອບໃຫ້. ໂດຍ ຍອມ ເພາະວ່າຜູ້ຂ້າກໍຄືບ່າວນົງເວົ້າມື້ເຊົ້ານີ້ແຫຼະ ວ່າເປັນຄົນບໍ່ສູ້ຄົນ ເວົ້າງ່າຍ. ໂດຍ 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 ໂດຍ. ເວົ້າເລື່ອງ ຖອຍເລື່ອງຄວາມ ຜູ້ຂ້າຍອມໂລດ. ຍອມເນາະ. ໂດຍ ເພາະວ່າແຄ່ນີ້ເຮົາກໍບາບມາພໍແລ້ວນະ. ໂອ້ ຄິດວ່າເຮົາບາບມາພໍແລ້ວນະ. ໂດຍ ໂດຍ ໂດຍ. ຕໍ່ໄປກໍຈະທຳແຕ່ຄວາມດີ ເຖິງວ່າເຮົາບໍ່ໄດ້ທຳ ລົງມືທຳ ກໍເຮົາເອົາຈິດໃຈທຳ ກໍຖືວ່າເຮົາກໍໄດ້ທຳກຸສົນແລ້ວນະ. ໂດຍ ໂດຍ ໂດຍ. ຄິດຈັ່ງຊີ້ນະ. ໂດຍ ໂດຍ ແຕ່ກໍ ມັນກໍຢູ່ບໍ່ໄດ້ຮອດ 20 ປີດອກ ຈາກນີ້ໄປ. ສຳລັບລຸງອາດນີ້ບໍ່? ໂດຍ 10 ປີກໍມາຢູ່ໄດ້. ເພິ່ນຄິດແບບນີ້ເລີຍໄດ໋ພີ່ນ້ອງ. ເພິ່ນວ່າ ອັນນັ້ນແຫຼະ ສະນັ້ນຜູ້ຂ້າເຖິງວ່າບໍ່ຢາກເວົ້າເລື່ອງເກົ່າ ເລື່ອງເກົ່າມັນແລ້ວໄປກໍໃຫ້ມັນແລ້ວໄປ. ເລື່ອງເກົ່າທີ່ມັນຜ່ານໄປເນາະ. ແຕ່ວ່າຈັ່ງໃດແຫຼະ ເຮົາກໍ ບ່າວນົງນະຄິດເສຍດາຍແລ້ວ ພໍ່ແມ່ພີ່ນ້ອງເພິ່ນສະສົມມາ ເພິ່ນສ້າງໃຫ້ເຈົ້າ. ເອົາ ສົມມຸດວ່າຖ້າ ອັນນີ້ຂໍຖາມແບບຕົງໆ ຄືປຶກສາກັນແລ້ວ ພໍ່ແມ່ພີ່ນ້ອງເພິ່ນກໍວ່າ ຖ້າຜູ້ຫຼັກຜູ້ໃຫຍ່ເພິ່ນເຫັນດີຕົນສົງສານ ຢາກເອົາດິນດອນຕອນຫຍ້າຕົວນັ້ນໄປເຮັດຈັ່ງໃດກໍໄດ້ ເພາະວ່າໄດ້ຍິນລຸງອາດເພິ່ນວ່າ ເພິ່ນຈະບໍ່ກ່ຽວຂ້ອງ ຈະບໍ່ເວົ້າເຖິງ ບໍ່ແມ່ນບໍ່ເວົ້າເຖິງ ເພິ່ນຈະບໍ່ເຂົ້າໄປຫຍຸ້ງວ່າຊັ້ນຊະເນາະ. ແມ່ນໆ. ຈະບໍ່ເຂົ້າໄປຫຍຸ້ງ ຖ້າຜູ້ຫຼັກຜູ້ໃຫຍ່ເພິ່ນຢາກຈັດການ ຢາກດຳເນີນການແບບໃດ ຂໍໃຫ້ຈົບທີ່ ໃຫຍ່ ຜູ້ເປັນສາຍບຸນ ແລະກະ ໂດຍ ຜູ້ຫຼັກຜູ້ໃຫຍ່ທີ່ຊ່ອຍເຫຼືອເນາະ. ໂດຍ. ອັນນີ້ຄືບ່າວນົງໄດ້ປຶກສາຫຼັງກ້ອງແລ້ວ ແຕ່ວ່າບ່າວນົງກໍມາອະທິບາຍໃຫ້ເພິ່ນຟັງເທື່ອໜຶ່ງ. ແຕ່ວ່າເພິ່ນກໍວ່າຈັ່ງຊີ້ອີ່ຫຼີ ພໍ່ແມ່ພີ່ນ້ອງ ເພິ່ນຈະບໍ່ຂໍຫຍຸ້ງກ່ຽວອີກນະ. ຖືວ່າໄດ້ຍິນ ຄືວ່າເວົ້າງ່າຍໆ ຄືວ່າຊິໃຫ້ຜູ້ຂ້າກັບຄືນໄປຢູ່ ຫັ້ນວ່າບໍ່ໄປແລ້ວຫັ້ນນະ. ໂອ້ ເວົ້າງ່າຍຊີ້ນະ. ໂດຍ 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 ຊິຈ້າງພັນລ້ານ 20 ລ້ານ ກໍຊິບໍ່ໄປຢຽບເລີຍເນາະ. ເອົ້າ ກໍຢ່າມັນອ້າຍເອີຍ ຂໍໃຫ້ມັນ ຈັ່ງໃດກໍຂໍໃຫ້ ຖາມວ່າເສຍດາຍບໍ່? ກໍເສຍດາຍຢູ່ນຳອັນ ດິນດອນຕອນຫຍ້າເນາະ. ເສຍດາຍຫັ້ນແຫຼະ ເລື່ອງເສຍດາຍເນາະ ເພາະວ່າຜູ້ໃຫຍ່ເພິ່ນໃຫ້ມາເດ້ ເພິ່ນຊ່ອຍເຫຼືອມາ. ສາທຸຍໍມືຫັ້ນແຫຼະ ສາທຸຍໍມືນຳ. ກໍຖືວ່າເປັນຂອງເຮົາເນາະ. ແຕ່ວ່າບຸນວາສະໜາເຮົາບໍ່ເຖິງບໍ່ ຫຼືວ່າຈັ່ງໃດ ກໍຄິດເອົາຈັ່ງຊີ້ແຫຼະ. ໂດຍ ໂອ້ ແລ້ວກໍແລ້ວແຕ່ ຖ້າສົມມຸດວ່າປະໄວ້ຫັ້ນ ມັນກໍສິດຄອບຄອງຄືຜູ້ຂ້າຄືເກົ່າຫັ້ນ. ແມ່ນແຫຼະ. ເພາະວ່າໃບຕາດິນກໍຢູ່ນຳຜູ້ຂ້າຢູ່. ຖື ດຽວນີ້ຍັງຢູ່ນຳອ້າຍບໍ່? ຢູ່ນຳຜູ້ຂ້າຫັ້ນແຫຼະ. ໂອ້ ໃບຊື້ຂາຍ ໃບຊື້ຂາຍຍັງຢູ່ນຳ. ໃບຊື້ຂາຍ ໃບມອບກຳມະສິດຍັງຢູ່ນຳຜູ້ຂ້ານີ້ເບິດ. ໂອ້ ຖ້າວ່າຜູ້ຫຼັກຜູ້ໃຫຍ່ເພິ່ນຢາກຂາຍ ຢາກຂາຍຖິ້ມນີ້ ແລ້ວແຕ່ເພິ່ນ ແລ້ວແຕ່ເພິ່ນ ກໍແລ້ວແຕ່ເພິ່ນ ແລ້ວແຕ່ເພິ່ນ. ໂອ້ ໃຫ້ເພິ່ນພິຈາລະນາກັນເອົາເອງ. ໂດຍ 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 ບ່າວ ອ້າຍອາດ ລຸງອາດ ເປັນຄຳຕອບທີ່ແບບບ່າວນົງໄດ້ຍິນໄດ້ຊາບຊຶ້ງ ແບບວ່າເພິ່ນບໍ່ໄດ້ວ່າ ບໍ່ໄດ້ຕັດສິນໃຈເອງເລີຍນະ ເພິ່ນວ່າແລ້ວແຕ່ເພິ່ນ ແລ້ວແຕ່ຜູ້ຫຼັກຜູ້ໃຫຍ່. ອັນນີ້ເຮົາໄດ້ມາຈາກຜູ້ໃຫຍ່ເນາະ ໄດ້ມາຈາກຜູ້ໃຫຍ່ ຈາກການຊ່ວຍເຫຼືອຈາກເພິ່ນ. ໂດຍ. ເພິ່ນໃຫ້ເຮົາມາ ເຮົາຊິໄປຄ້ຳໄປຂາຍນີ້ ຜູ້ຂ້າເຄີຍເວົ້າໄວ້ໃນຄລິບແລ້ວວ່າບໍ່ມີການຄ້ຳການຂາຍ. ອໍ ບໍ່ມີການຄ້ຳການຂາຍ ແຕ່ວ່າຢູ່ສືບທອດກັນໄປເລື້ອຍໆ. ໂດຍ. ຄັນວ່າມອບໃຫ້ເປັນກຳມະສິດຜູ້ຂ້າກໍຢູ່ຫັ້ນແຫຼະ. ແຕ່ໃຫ້ຜູ້ຂ້າໄປຢູ່ນີ້ກໍ ຖ້າວ່າບໍ່ມີໃຜຢູ່ ຈັກກໍບໍ່ແນ່ຄືກັນ. ຖ້າບໍ່ມີໃຜຢູ່ໃນຫັ້ນ ລຸງອາດອາດຈະກັບໄປກໍໄດ້. ໂດຍ. ອໍ ແຕ່ຕອນນີ້ອາດຈະມີບຸກຄົນນັ້ນເພິ່ນຢູ່ຢູ່ເນາະ. ໂດຍ. ບໍ່ເອີ່ຍເຖິງເພິ່ນ ລຸງອາດຈະບໍ່ກັບໄປເດັດຂາດ. ແຕ່ວ່າຖ້າຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາທ່ຽງແທ້ແນ່ນອນວ່າ ໂອເຄ ດີຈັ່ງໃດ ເພິ່ນເຫັນຊອບຈັ່ງໃດ ເພິ່ນເຫັນມັກຈັ່ງໃດ ເພິ່ນກໍ ເພິ່ນເຮັດຈັ່ງໃດ ເພິ່ນຈັດການຈັ່ງໃດ ກໍແລ້ວແຕ່ເພິ່ນນັ້ນ. ຖ້າເພິ່ນພິຈາລະນາຄັກແນ່ແລ້ວວ່າ ໂດຍ ດິນຕອນນັ້ນຈະຂາຍ ຫຼືຈະເຮັດຈັ່ງໃດກໍໄດ້ ແລ້ວໄປຊື້ທີ່ໃໝ່ ຫຼືແບບວ່າມອບອີ່ຫຍັງກໍໄດ້ ຂໍໃຫ້ບ່າວຕຽງທອງກັບສະພານບຸນຕ່າງໆ ທີ່ເພິ່ນຊ່ອຍເຫຼືອນັ້ນ ຈັດການເອງ ເພິ່ນວ່າຈັ່ງຊີ້. ອັນນີ້ບໍ່ແມ່ນຄຳຮຽກ ອັນນີ້ຍໍມືໃສ່ ໂດຍ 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 FC ແລ້ວກໍຜູ້ໃຫຍ່ທຸກທ່ານເນາະ. ໂດຍ ໂດຍ ໂດຍ. ອັນນີ້ບໍ່ແມ່ນຄວາມຮຽກຮ້ອງຈາກຜູ້ຂ້າເດີ ອັນນີ້ ໂດຍ ຄືວ່າຜູ້ໃຫຍ່ຖາມມາວ່າຈັ່ງໃດເນາະ. ສົມມຸດຫັ້ນນະ ສົມມຸດວ່າ ຜູ້ໃຫຍ່ຖາມມາວ່າ ເຈົ້າບໍ່ເອົາບໍ່ ວ່າຊັ້ນ. ໂດຍ. ເຈົ້າບໍ່ເອົາບໍ່ ວ່າຊັ້ນ ຄັນບໍ່ເອົາແລ້ວກະຂ້ອຍເອົາຄືນແລ້ວ ວ່າຊັ້ນ ກໍແລ້ວແຕ່ ແລ້ວແຕ່ເພິ່ນ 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 ທຸກຢ່າງນະ. ໂດຍ ໂດຍ ໂດຍ. ເພິ່ນເຫັນດີເຫັນງາມຈັ່ງໃດກໍແລ້ວແຕ່ເພິ່ນ. ໂດຍ. ບໍ່ແມ່ນຄວາມຮຽກຮ້ອງຈາກຜູ້ຂ້າໄດ໋ອັນນີ້. ໂດຍ ໂດຍ ເຂົ້າໃຈ ເຂົ້າໃຈ ຄືລຸງອາດເພິ່ນບໍ່ໄດ້ຮຽກຮ້ອງວ່າເຈົ້າຊິຂາຍບໍ່ ເຈົ້າຊິບໍ່ເອົາບໍ່ ອັນນີ້ບໍ່ແມ່ນໄດ໋ພີ່ນ້ອງ ມີແຕ່ວ່າແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນພິຈາລະນາ ໂອເຄ ແຕ່ວ່າຈັ່ງໃດລຸງອາດກໍບໍ່ໄດ້ຢູ່ ອຸດສ່າເຮັດໃຫ້ເພິ່ນແລ້ວກໍບໍ່ໄດ້ຢູ່ ໃຫ້ຜູ້ອື່ນຢູ່ ຜູ້ຊື້ດິນໃຫ້ ຫຼືຜູ້ເປັນສະພານບຸນໃຫ້ ຢາກຂາຍຢາກນີ້ກໍແລ້ວແຕ່ເພິ່ນເດີ ໄປພີ່ນ້ອງ ລຸງອາດຈະບໍ່ຂໍກ່ຽວຂ້ອງ ແລ້ວແຕ່ຜູ້ຫຼັກຜູ້ໃຫຍ່ພິຈາລະນາວ່າ ຖ້າຢາກເຮັດໝ່ອງໃໝ່ ຫຼືຢາກປຸກສ້າງໝ່ອງໃໝ່ໃຫ້ເພິ່ນກໍໂອເຄ ທາງນີ້ກໍບໍ່ໄດ້ວ່າຕິ ບໍ່ໄດ້ອີ່ຫຍັງດອກ ກໍຍິນດີຍອມຮັບ ຍອມຮັບເບິດທຸກຢ່າງ ຍອມຮັບເບິດທຸກຢ່າງ ຄຳຕັດສິນຂອງຜູ້ໃຫຍ່. ໂດຍ ແລ້ວບັດນີ້ ຄືວ່າເຮືອນຫຼັງນັ້ນໃຫຍ່ກວ້າງສ່ຳໃດ? 4 ຄູນ 5. ໂອ້ 4 ຄູນ 5 ປາດໂທ້ ກໍເຄີຍເຫັນຫຼາຍໝ່ອງທີ່ເພິ່ນສ້າງເຮືອນ 4 ຄູນ 5 ກໍຖືວ່າໃຫຍ່ໄດ໋ ໃຫຍ່ກວ້າງໄປພີ່ນ້ອງ ເປັນເຮືອນຊັ້ນດຽວ ເຮືອນໄມ້. ໂດຍ. ໂອ້ ແລ້ວກໍຄືວ່າມີເຮືອນຄົວນຳບໍ່? ມີເຮືອນຄົວເປັນເຮືອນປູນ. ປາດ ມີເຮືອນຄົວເປັນເຮືອນປູນ ຕີໄດ້ບໍ່ມູນລະຄ່າກົມໆ? ໂອ້ ຜູ້ຂ້າບໍ່ກ້າເວົ້າ. ໂອ້ ຂ້າຕີບໍ່ໄດ້. ຕີບໍ່ໄດ້ເນາະ. ໂດຍ. ອາດຈະຫຼາຍກໍໄດ້ໄປພີ່ນ້ອງ ເອົາ ຕາມນັ້ນແຫຼະໄປພີ່ນ້ອງ ຫ້ອງນ້ຳກໍມີບໍ່? ມີ. ປາດໂທ້ ຫ້ອງນ້ຳກໍມີໄປພີ່ນ້ອງ ໂທ້ ເສຍດາຍເນາະ ກະລຸງອາດເພິ່ນ ຕາມຟັງເບິ່ງນີ້ເພິ່ນກະເສຍດາຍຢູ່ດອກຕາມເບິ່ງ ແຕ່ວ່າມັນ ເສຍດາຍ ເຮັດຈັ່ງໃດໄດ້ເນາະ ບຸນເຮົາບໍ່ມີວ່າຊັ້ນເຖາະ ບຸນເຮົາບໍ່ມີ ຍ້ອນ ຄັນຊິເວົ້າງ່າຍໆ ບຸນມີແຕ່ກຳບັງ ກໍບໍ່ເປັນຫຍັງເນາະອ້າຍເນາະ. ໂດຍ. ຢູ່ແບບເຮົາສະບາຍໃຈ ຢູ່ນຳລູກນຳຫຼານ ຕາມເບິ່ງຢູ່ນີ້ອົບອຸ່ນເດ້ພີ່ນ້ອງ ຂະໜາດຢູ່ນີ້ ຄຳວ່າຢູ່ນຳຜູ້ໃດ ຢູ່ນຳເອື້ອຍ. ໂອ້ຍ ຄັນຖ້າວ່າເອື້ອຍກັບພີ່ອ້າຍເພິ່ນຍັງຢູ່ນີ້ ແຮ່ງອົບອຸ່ນກວ່ານີ້. ໂອ້ ເອື້ອຍກັບ ເພິ່ນຮັກແທ້ໃດ ຮັກສ່ຳນ້ອງສ່ຳນຸ່ງ. ໂອ້ ເອື້ອຍກັບພີ່ອ້າຍເພິ່ນໄປໃສ? ເພິ່ນເສຍເດ້. ອ້າວ ເພິ່ນເສຍເບິດ. ໂອ້ ສະແດງວ່າຢູ່ເຮືອນຫຼານ ຢູ່ນຳຫຼານ ຢູ່ນຳຫຼານ. ອ້າວ ເປັນຈັ່ງຊີ້ແມ່ນບໍ່? ຄິດວ່າເອື້ອຍກັບພີ່ອ້າຍນີ້ຍັງມີຊີວິດ. ບໍ່ແລ້ວ ບໍ່ ເພິ່ນເສຍມາ 4-5 ປີແລ້ວໃດ໋. ໂອ້ 5-6 ປີແລ້ວ ເປັນຈັ່ງໃດ. ຕາຍ ຕາຍ ຕາຍ. ເພາະວ່າຕອນເອື້ອຍເສຍນີ້ ຜູ້ຂ້າຢູ່ກຸງເທບ ຜູ້ຂ້າກໍມາ. ໂອ້ ເອື້ອຍເສຍ ໂດຍໆໆ ອ້າຍເສຍບໍ່ໄດ້ມາ. ສະແດງວ່າຢູ່ປັດຈຸບັນນີ້ຄືຢູ່ນຳຫຼານ. ຢູ່ນຳຫຼານ. ອັນຜູ້ແລ່ນຫຼິ້ນແຖວນີ້ກໍຄືເຫຼນ. ເຫຼນ ເຫຼນນີ້. ກໍຄືບ່າວນົງ ປຽບບ່າວນົງ ບ່າວນົງນີ້ຍັງຢູ່ນຳບ່າວບາງ ຈັ່ງຊີ້ ພໍ່ແມ່ພີ່ນ້ອງ. ບໍ່ແມ່ນ ບ່າວນົງນີ້ຄືຢູ່ນຳລູກບ່າວບາງ. ໂດຍ. ໂອ້ຍ ອຶ້ງເລີຍໄດ້ຍິນຄຳນີ້. ຍັງວ່າເພິ່ນວ່າຖ້າພີ່ອ້າຍຢູ່ ແລະເອື້ອຍຢູ່ນະ ຊິອົບອຸ່ນກວ່ານີ້ ແລ້ວກະຟັງໄດ້ຍິນແຕ່ວ່າອົບອຸ່ນນະ ບ່າວນົງກໍຖືວ່າ ປາດໂທ້ ຫາຍາກ ຫາຍາກເດ້ພໍ່ແມ່ພີ່ນ້ອງ. ໂຕ ດີອົກດີໃຈນຳ. ແລ້ວບັດນີ້ອ້າຍໄດ້ກິນຢາຕະຫຼອດ ໄດ້ຍິນຄອມເມັນບາງໜຶ່ງວ່າ ເຈົ້າໄດ້ກິນຢາຕະຫຼອດບໍ່? ເລື່ອງຢານີ້ມັນເບິດຕັ້ງແຕ່ເດືອນທັນວາປີທີ່ແລ້ວ. ໂອ້. ຢາຜູ້ໃຫຍ່ເພິ່ນສົ່ງມາໃຫ້ທາງເບົາຫຼີ. ໂອ້ ໄປຮັບຢູ່ໃສຢາ? ເພິ່ນກໍແຈ້ງມາຢູ່. ໂດຍໆ ເພິ່ນ ວ່າຢາມັນຂາດຕະຫຼາດ. ຂາດຕະຫຼາດ. ໂດຍ. ໂອ້. ເພາະມັນເປັນຢານຳເຂົ້າ. ຕິ ເນາະ ແຕ່ພີ່ນ້ອງ ບໍ່ໄດ້ກິນມາເລີຍ ບໍ່ໄດ້ກິນ ກໍເລີຍ 3 ເດືອນ. ໂອ້ ຕັ້ງແຕ່ເດືອນ 12 ເນາະ. ຕັ້ງແຕ່ເດືອນ 12. ໂອ້ ປົກກະຕິບ່າວລີເພິ່ນຈະເອົາມາໃຫ້. ໂດຍ. ຊຸດໜຶ່ງກິນໄດ້ເທົ່າໃດ? ມັນເປັນຂວດ ຂວດໜຶ່ງ 100 ເມັດ. ໂອ້. ເມັດໜຶ່ງກິນສາມເທື່ອ. ເມັດໜຶ່ງກິນສາມເທື່ອ. ໂດຍໆໆ ມູນລະຄ່າແພງບໍ່? ໂອ້ ກໍແພງຢູ່ເດ້. ອໍ ເພິ່ນເອົາໃນສະຫວັນ ຫຼື ເຊໂນ? ເພິ່ນຝາກມາແຕ່ໄທພຸ້ນນະ ຢານຳເຂົ້າຈາກຕ່າງປະເທດ. ໂອ້ ຝາກມາຈາກແຕ່ໄທ ແມ່ນເນາະ. ອັນນີ້ນະ ມັນຂາດຕະຫຼາດພຸ້ນນະ ມັນຫາບໍ່ໄດ້ ເພິ່ນກໍເລີຍບໍ່ໄດ້ຝາກມາໃຫ້. ກິນຢາຕົວນັ້ນແຫຼະ ມັນຮູ້ສຶກດີຂຶ້ນບໍ່? ຮູ້ສຶກວ່າມັນກໍ ອາການມັນກໍຄົງຊົງຕົວນະ. ບັນເທົາກວ່າເກົ່າ ໄຄກວ່າເກົ່າ. ໂດຍ. ອໍ ໂດຍໆໆໆ ພໍດີເຫັນພໍ່ແມ່ເພິ່ນ FC ໃຫ້ຖາມອ້າຍອາດ ລຸງອາດ ເພິ່ນຍັງກິນຢາບໍ່ ຍັງ ຄືຈັກຊິວ່າຈັ່ງໃດແຫຼະພີ່ນ້ອງ. ຕັ້ງແຕ່ເພິ່ນອອກຈາກເຮືອນນະກະ ເພິ່ນກະບໍ່ໄດ້ກິນ ແລ້ວກະບ່າວລີເພິ່ນວ່າຢາມັນກະຂາດຕະຫຼາດ ກະເລີຍວ່າເພິ່ນບໍ່ໄດ້ກິນແລ້ວຕອນນີ້. ສະແດງວ່າບໍ່ໄດ້ກິນເລີຍ. ກະລືມ ຫຼາຍຄົນກະໃຫ້ກຳລັງໃຈດີແຫຼະ ບ່າວນົງກະຊ້ຳໆວ່າ ເພິ່ນໃຫ້ກຳລັງໃຈດີ. ບ່າວນົງມາຖ່າຍເທື່ອທຳອິດ ໂອ້ ຖືວ່າການຕອບຮັບດີໄປພີ່ນ້ອງ ປ້າລຸງ FC ບ່າວຕຽງ ທຸກບ່າວນັ້ນແຫຼະ ທີ່ເພິ່ນເຄີຍມາຖ່າຍລຸງອາດ ເພິ່ນໃຫ້ກຳລັງໃຈເຈົ້າຫຼາຍ. ເພິ່ນກໍເຂົ້າໄປເບິ່ງ ຕຽງບໍ່ລີເຂົ້າໄປເບິ່ງ ໜ້າຈະເພິ່ນຕ້ອງເຂົ້າເບິ່ງແຫຼະ ຄິດວ່າ ໜ້າຈະມີ FC ເພິ່ນໜ້າຈະສົ່ງໄປໃຫ້ ພໍ້ລຸງອາດເດີ. ເພາະວ່າຕອນເຈົ້າມານີ້ ມີຜູ້ບອກບໍ່ວ່າເຈົ້າມາຢູ່ພີ້? ບໍ່ແລ້ວ ຜູ້ຂ້າບໍ່ໄດ້ບອກໃຜໃດ. ໂອ້ ເພາະວ່າຊ່ວງນັ້ນກໍຜູ້ຂ້າກໍ ເພິ່ນກໍບໍ່ໄດ້ຕິດຕາມຜູ້ຂ້າເຂົ້າໄປຖ່າຍຄລິບຫຍັງເປັນສອງສາມເດືອນແລ້ວ. ໂອ້ ຄ້າຍໆວ່າແລ້ວມັນມີບັນຫາແລ້ວເພິ່ນກໍບໍ່ເຂົ້າເລີຍບໍ່? ໂອ້ ບໍ່ມີໃຜເຂົ້າ ແຕ່ຜູ້ຂ້າກໍເລີຍເຮັດເຮືອນເຮັດຊານແລ້ວ ແລ້ວກໍຜູ້ຂ້າກໍເລີຍມາເລີຍ ບໍ່ໄດ້ຄອບເລີຍ. ມີແຕ່ຄອບລຸງໜວດ ວ່າບໍ່ໄດ້ຄອບລຸງໜວດກັບບ່າວນິວ. ໂດຍ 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 ໂດຍ. ອ້າຍສະບາຍດີເດີອ້າຍເດີ. ອັນເພິ່ນມາຊ່ວຍເຫຼືອຂ້ອຍນະ. ໂດຍ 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 ເນາະ ພໍຄົນບ້ານເຮົານີ້ບໍ່? ນີ້ເດ້ເຮືອນເພິ່ນນີ້. ອ້າຍແລະອ້າຍ ໝູ່ພີ່ອ້າຍນີ້. ໂດຍ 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 ຄືອາຈານເນາະ ເພິ່ນເປັນອາຈານບໍ່? ເພິ່ນເປັນພະນັກງານ. ໂອ້ ໂດຍ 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 ຖືວ່າດີເດ້ເນາະ ອົບອຸ່ນ ອ້ອມຂ້າງນີ້ມີແຕ່ເຮືອນພີ່ນ້ອງເນາະ. ໂດຍ. ແຕ່ວ່າຢູ່ພຸ້ນນະ ເບິ່ງຄືເຈົ້າຢູ່ປ່າເລີຍໄດ໋ ບໍ່? ຢູ່ເຊໂນນີ້ມັນມີແບບເຮືອນອ້ອມຂ້າງຢູ່ບໍ່? ບໍ່ໄດ້ ຢູ່ທົ່ງນາ. ຢູ່ທົ່ງນາ. ໂດຍ. ໂອ້ ເຂົາວ່າຢູ່ນີ້ອົບອຸ່ນກວ່າ ຍອມຮັບເລີຍວ່າໝ່ອງນີ້ອົບອຸ່ນອີ່ຫຼີ. ອັນນີ້ກໍສຳລັບພີ່ນ້ອງບໍ່? ສຳລັບພີ່ນ້ອງ. ໂດຍ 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 ຄືວ່າແຫຼະ ແຕ່ກີ້ເພິ່ນກໍເຄີຍຢູ່ພີ້ເນາະ. ນີ້ແຫຼະພີ່ນ້ອງ ມື້ນີ້ກໍເລີຍມາຖ່າຍຕອນແລງ ຊ່ວງເຊົ້ານີ້ກໍມາ ກໍເລີຍ ເອົາ ບາງເທື່ອໄດ້ໄປວຽກ ບ່າວນົງອາດຊິບໍ່ໄດ້ເຂົ້າມາ ພີ່ນ້ອງ ກໍເລີຍມາຖາມກ່ຽວກັບການຍຸງການຢາ ແລ້ວກະບັນຫາທີ່ເພິ່ນ ຕາມທີ່ມັນເກີດຂຶ້ນແຫຼະພີ່ນ້ອງ. ຄລິບເກົ່າໆທີ່ບ່າວເພິ່ນໄປຖ່າຍ ບ່າວນົງກໍເລີ່ມ ບັນຫາມັນເກີດຂຶ້ນຍ້ອນປາກຍ້ອນສຽງ ຍ້ອນ ອາດຈະບາງຄົນກໍວ່າຍ້ອນຄວາມໂລບມາກ ຫຼືຄວາມອິດສາລິດສະຍານ້ອງຊາຍ ບາງຄົນກໍເວົ້າໄປຕ່າງໆນານາ. ແຕ່ບ່າວນົງກໍຍັງບໍ່ທັນຕັດສິນໃຈດອກວ່າຜູ້ໃດຖືກຜູ້ໃດຜິດນະ ແຕ່ກໍໃຫ້ກຳລັງໃຈລຸງອາດ ທີ່ເພິ່ນແບບຖືວ່າຕ້ອງການຄວາມຊ່ວຍເຫຼືອ ກໍວ່າແມ່ນ ເພິ່ນຊ່ອຍຕົວເອງບໍ່ໄດ້ວ່າຊັ້ນເຖາະ ພີ່ນ້ອງນະ. ບັນຫາຫຼັກໆນີ້ແຫຼະ ມື້ນີ້ກໍເລີຍມາຢ້ຽມຢາມຖາມຂ່າວເພິ່ນອີກຄັ້ງໜຶ່ງ ຕອນຄ່ຳຕອນແລງ. ແຕ່ວ່າເພິ່ນກໍຢູ່ດີມີແຮງ ສຸຂະພາບແຂງແຮງ ບ່າວນົງເຫັນແລ້ວກໍຮູ້ສຶກວ່າດີກວ່າໃນຄລິບຕອນກ່ອນໆ ພີ່ນ້ອງ. ແບບຮ່າງກາຍເພິ່ນນະຜຸດຜ່ອງໃສ ຄືກັບຄົນມີສິນ ຄືກັບສິນຈັບນີ້ ພີ່ນ້ອງ. ເພິ່ນຕ່າງ ແລະເພິ່ນກໍຢູ່ໃນເຮືອນທີ່ປອດໄພແດ່ວ່າຊັ້ນເຖາະ. ເຮືອນດິນແດ່ ກໍອາໄສວ່າເຮືອນກໍເຮືອນຫຼານ ພີ່ນ້ອງ ເຮືອນຂອງເອື້ອຍນີ້ແຫຼະ ແຕ່ວ່າເອື້ອຍກໍເສຍ ພີ່ອ້າຍກໍເສຍ ໂດຍ ຍັງເຫຼືອແຕ່ຫຼານ. ແຕ່ວ່າຫຼານເພິ່ນກໍຍ້ອນເພິ່ນຮັກເພິ່ນແພງເພິ່ນນັບຖື ເພິ່ນກໍເລີຍໃຫ້ຢູ່ນຳ ກໍມີຫຼານມີເຫຼນ ກໍໃຫ້ຄວາມອົບອຸ່ນ. ເລື່ອງເຂົ້າປາອາຫານກະເຮັດຈັ່ງໃດ ເລື່ອງເຂົ້າປາອາຫານ? ເຂົ້າປາອາຫານກໍຊື້ກິນໄດ້ບໍ່? ໂອ້ ມີເທົ່າໃດກໍຊື້ເທົ່ານັ້ນ. ອໍ ຊື້ເຂົ້າຖົງ ເຂົ້າໂລນີ້ແຫຼະ. ເຂົ້າຖົງເຂົ້າໂລນີ້ບໍ່? ໂດຍ. ມີ 10 ພັນກໍຊື້ 10 ພັນ ມີ 20 ພັນກໍຊື້ 20 ພັນ. ເຮົາກໍລືມຖາມ ແຕ່ໃນວ່າຍັງຊື້ເນາະ. ອາໄສຫຼານນະ. ໂອ້ ບໍ່ມີກໍອາໄສຫຼານເນາະ. ໂດຍ ໂດຍ ໂດຍ. ເຮົາມີເທົ່າໃດເຮົາກໍຊື້ ບໍ່ມີກໍບໍ່ໄດ້ຊື້ໄດ້ ຜູ້ຂ້າກໍໄດ້. ຫຼານເຮົານີ້ເຮັດງານຫຍັງ ຫຼານເຮົາ? ເຮັດທົ່ວໄປ. ເຮັດທົ່ວໄປ. ແມ່ນຜູ້ຕັດຜົມເດ້ບໍ່? ຜູ້ຕັດຜົມກໍຜູ້ໜຶ່ງ ແລ້ວກໍ ໂອ້ ພໍ່ເດັກນ້ອຍສອງຄົນ. ໂອ້ ໂດຍ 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 ໂດຍ. ເພິ່ນກໍເຮັດງານທົ່ວໄປ ກໍຫາເຊົ້າກິນຄ່ຳຄືກັນເນາະ. ຫາເຊົ້າກິນຄ່ຳ. ຫາໄດ້ກໍໄດ້ກິນ ຫາບໍ່ໄດ້ກໍບໍ່ໄດ້ກິນ. ໂດຍ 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 ໂດຍ. ກໍຖືວ່າເພິ່ນກໍລ້ຽງແຍງເບິ່ງດູທາງນ້າບ່າວ ເອີ້ນນ້າບ່າວເລີຍເນາະ. ໂດຍ. ທາງນ້າບ່າວນີ້ແຫຼະ ເພິ່ນກໍຖືວ່າເບິ່ງແຍງຕາມກຳລັງຂອງເພິ່ນຫັ້ນເນາະ. ໂດຍ. ມີກໍກິນ ບໍ່ມີກໍອົດໄປນຳກັນ. ໂດຍ. ອົດນຳກັນ. ເພາະວ່າຫຼານເພິ່ນກໍມີ ເຫຼນເພິ່ນກໍມີ ໄປເປັນຫຍັງ ຢູ່ກັນຈັກຄົນແຕ່ໃນເຮືອນ? ລວມທັງເບິດກໍຫ້າຄົນ. ໂອ້ ຫ້າຄົນ ຜູ້ໃຫຍ່ຈັກຄົນ? ຜູ້ໃຫຍ່ສາມ ຜູ້ໃຫຍ່ສາມ ມີຜູ້ຂ້ານີ້ ແລ້ວກໍເຖົ້າເລ່ ພໍ່ເຂົາຫັ້ນແຫຼະ. ໂອ້. ແລ້ວກໍເຖົ້າລິນ ຕັດຜົມ. ໂດຍໆ ແລ້ວກໍຫຼານສອງຄົນ. ສອງຄົນ. ໂດຍໆ ນີ້ແຫຼະ ຊີວິດຂອງລຸງອາດໃນຊ່ວງນີ້ ຖາມວ່າລຳບາກບໍ່? ກໍຕາມບ່າວນົງວ່າລຳບາກ ເພາະວ່າເພິ່ນກໍຍັງອາໄສຫຼານ ຖ້າຫຼານພໍມີພໍກິນ ພໍມີເງິນຊື້ກໍພໍໄດ້ກິນ ເພິ່ນວ່າ ເພິ່ນກໍ ເພາະວ່າຫຼານເພິ່ນກໍມີລູກມີອັນນີ້ ຕ້ອງດູແລເນາະ. ໂດຍ. ແຕ່ວ່າເລື່ອງເຂົ້າເລື່ອງນີ້ເພິ່ນກໍຕ້ອງຍັງໄດ້ຊື້ກິນຢູ່ ພີ່ນ້ອງ ຊື້ເຂົ້າໂລ ເຂົ້າເປັນຖົງເປັນຖົງ ແລ້ວເຂົາຕິດໂລຊັ່ງຂາຍນັ້ນແຫຼະ. ໂອ້ ເນາະ ບ່າວນົງກະຖາມແຕ່ຫຼານເພິ່ນມື້ເຊົ້ານີ້ ກໍເລີຍມາຖາມຈາກປາກເພິ່ນອີກເທື່ອໜຶ່ງວ່າ ໂອ້ ລຳບາກອີ່ຫຼີ ພີ່ນ້ອງ. ຈັ່ງໃດກະໃຫ້ກຳລັງໃຈເພິ່ນເດີ ພີ່ນ້ອງ. ປ້າລຸງບ່າວນົງກະມາຊ້ຳຄລິບຕອນຄ່ຳຕອນແລງ ກໍເລີຍວ່າ ເອົ້າ ເຫັນພໍ່ແມ່ພີ່ນ້ອງໃຫ້ຕ້ອນຮັບດີ ແລະກະຈຳຊື່ອ້າຍເພິ່ນດີ ກໍເລີຍມາຖ່າຍອີກເທື່ອໜຶ່ງ. ບ່າວນົງອາດຈະໄດ້ປ່ອຍຄລິບນີ້ ອາດຈະວັນທີ 21 21 ພີ່ນ້ອງ. ເອົ້າ ມື້ນີ້ຂໍມົກຂອບໃຈເດີລຸງອາດ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ສຸຂະພາບແຂງແຮງ ສຸກກາຍສຸກໃຈ ໃຫ້ຜູ້ຫຼັກຜູ້ໃຫຍ່ເອັນດູສົງສານຄືເກົ່າເດີອ້າຍເດີ. ເອົາ ສາທຸ.